ເທັກນິກການແກ້ໂຈດທີ່ພວກນ້ອງອາດຄະນຶງບໍ່ເຖິງຢູ່ໃນຫ້ອງສອບເນາະ ຂໍ້ທີ 31 32 ໃນການສອບເສັງຈົບຊັ້ນ ມ.7 ວິຊາຄະນິດສາດເນາະ 2024. ໂຈດວ່າ ຜົນຕຳລາຂອງ f(x) ເທົ່າກັບ cos sin x ກຳລັງສອງເທົ່າກັບຂໍ້ໃດເນາະ. ຄືເຮົາຕ້ອງມາເບິ່ງກ່ອນ ກ່ອນທີ່ພວກນ້ອງຈະມາແກ້ໄດ້ໂຈດຂໍ້ນີ້ເນາະ ກໍຄືນ້ອງຕ້ອງຈື່ສູດວ່າ ຜົນຕຳລາຂອງ u ເນາະ ເທົ່າລົບ u ຂີດ sin u, ຜົນຕຳລາຂອງ sin ເທົ່າ u ຂີດ cos u ເນາະ ແລະ ຜົນຕຳລາຂອງ x ກຳລັງ n ແມ່ນຈະເທົ່າກັບ n ຄູນ x ກຳລັງລົບໜຶ່ງ n ລົບໜຶ່ງເນາະ. ສະນັ້ນນ້ອງກໍມາໃສ່ຜົນຕຳລາເຂົ້າໄປເລີຍ ເປັນ f ຂີດ x ເທົ່າກັບເນາະ ອັນນີ້ຈະເປັນ u ແມ່ນບໍ່ນ້ອງ? ເຮົາຈະໄດ້ເປັນລົບເນາະ sin x ກຳລັງສອງຂີດ ແລ້ວກໍ cos ຈະກາຍເປັນ sin ຂອງ sin x ກຳລັງສອງເນາະ. ຕໍ່ມານີ້ແມ່ນ u ໃນບ່ອນຂີດຈະເປັນ x ກຳລັງສອງແມ່ນບໍ່? ກໍຈະໄດ້ມາເປັນຜົນຕຳລາຂອງ sin ເປັນ u ຂີດ cos u ເນາະ. ສະນັ້ນຈະໄດ້ເປັນ x ກຳລັງສອງຂີດ ແລ້ວກໍເປັນ cos ຂອງເນາະ x ກຳລັງສອງ ແລະ sin ຂອງ sin x ກຳລັງສອງເນາະ. ຈາກນີ້ນ້ອງກໍຈະໄດ້ທາງໜ້ານີ້ ຜົນຕຳລາກໍອອກມາດ້ວຍແມ່ນບໍ່? ຜົນຕຳລາຂອງຕົວນີ້ກຳລັງຫຼຸດລົງໜຶ່ງຫົວໜ່ວຍ ແລ້ວກໍກຳລັງລົບໜຶ່ງອອກດ້ວຍ ສອງ ລອງທາງໜ້າເນາະ x ໃສ່ເປັນ cos x ກຳລັງສອງ ຄູນ sin ຂອງ sin x ກຳລັງສອງເນາະ. ຊຶ່ງຄຳຕອບທີ່ໄດ້ຮັບມາແມ່ນຈະກົງກັບຂໍ້ ງ ວ່າຊັ້ນສາ ຢູ່ໃນຂໍ້ນີ້ເນາະ. ແລະ ເຮົາໄປເບິ່ງຕໍ່ໃນຂໍ້ທີ 32 ເລີຍ. ຂໍ້ທີ 32 ວ່າຄ່າຂອງສັງຄະນິດມີຂອບເຂດ 0 ຫາຮາກຂັ້ນສອງ ປີສ່ວນສອງ 2x sin ປີສ່ວນສອງ ລົບ x ກຳລັງສອງ dx ເທົ່າກັບຂໍ້ໃດເນາະ. ເຮົາມາເບິ່ງການແກ້ກ່ອນ. ໃຫ້ພວກນ້ອງມາຈື່ສູດຢູ່ສອງສູດນີ້ເນາະ ຄືສູດຕົວໜຶ່ງຈະເປັນຕົວເມື່ອກີ້ ແມ່ນ x ກຳລັງ n ຂີດຈະເທົ່າ n x ກຳລັງ n ລົບໜຶ່ງ ແລະ ສູດທີສອງແມ່ນຈະເປັນສັງຄະນິດຂອງ sin u du ເທົ່າລົບ cos u ບວກ c ເນາະ. ສະນັ້ນນ້ອງຕ້ອງຜັນປ່ຽນໃຫ້ມູນຕົວນີ້ກັບທາງດ້ານຫຼັງຂອງ d ນີ້ຄືກັນກ່ອນແມ່ນບໍ່? ແລະ ຢູ່ໃນຂໍ້ນີ້ນີ້ ເຮົາຈະໄດ້ຮາກຂັ້ນສອງຂອງປີສ່ວນສອງເນາະ ເປັນ sin ເຂົ້າເລີຍເນາະ ຂອງປີສ່ວນສອງລົບ x ກຳລັງສອງ. ນ້ອງມາແກ້ໂດຍຜົນຕຳລາໃສ່ກ່ອນກໍໄດ້ເນາະ ເອົາຜົນຕຳລາໃສ່ປີສ່ວນສອງລົບ x ກຳລັງສອງເຂົ້າເລີຍເນາະ. ຕອນນີ້ນີ້ອອກມາຈະໄດ້ເປັນ 2x ແມ່ນບໍ່? ຜົນຕຳລານີ້ອອກມາ 2x ເພື່ອໃຫ້ມັນຄືເກົ່າຕ້ອງສ່ວນໃຫ້ກັບລົບ 2x ໃສ່ແດ່ເນາະ. ແຕ່ທາງໜ້ານີ້ມັນກໍມີ 2x ແລ້ວແມ່ນບໍ່? ຈາກນີ້ 2x 2x ກໍຖືວ່າໝົດໄປເນາະ ຈະໄດ້ລົບຢູ່ທາງໜ້ານີ້. ແຕ່ວ່າຕອນນີ້ນີ້ນ້ອງລອງສັງເກດເບິ່ງ ຕົວນີ້ກັບອັນນີ້ຄືກັນເນາະ ທຽບເທົ່າກັບ sin u du ແລ້ວ ອອກມາຈາກສັງຄະນິດໄດ້ແມ່ນບໍ່? ໃນເມື່ອອອກມາເນາະ ຈະໄດ້ລົບໃຫ້ກັບ cos ຂອງປີສ່ວນສອງລົບ x ກຳລັງສອງເນາະ ຊຶ່ງຂອບແມ່ນ 0 ເຖິງຮາກຂັ້ນສອງປີສ່ວນສອງ. ເອົາຂອບນີ້ແຖມເຂົ້າໄປ ນ້ອງກໍຈະໄດ້ເນາະ ລົບໆເປັນບວກເດີ້ cos ຂອງປີສ່ວນສອງ ໃນເມື່ອຂຶ້ນກຳລັງສອງກໍຈະເປັນປີສ່ວນສອງເຊັ່ນດຽວກັນເນາະ ລົບໃຫ້ກັບ cos ຂອງປີສ່ວນສອງ 0 ໃສ່ ນ້ອງກໍຈະໄດ້ ຕົວນີ້ຍັງເຫຼືອແຕ່ cos ຂອງ 0 ລົບອອກເນາະ cos ຂອງປີສ່ວນສອງແມ່ນບໍ່? ແລະ cos ຂອງ 0 ອອກມາເປັນ 1 ເນາະ cos ຂອງປີສ່ວນສອງອອກມາເປັນ 0 ສະນັ້ນຄຳຕອບອອກມາເປັນ 1 ຄືຂໍ້ ກ ເນາະ. ໂອເຄ ສຳລັບນ້ອງໃດທີ່ບໍ່ຢາກພາດເທັກນິກດີໆແບບນີ້ເນາະ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມດ້ວຍ ແລະ ນ້ອງໃດຢາກຕິວຄອร์ສ ມ.7 ເນາະ ແມ່ນສາມາດທັກຫາອາຈານທີ່ເບີແອັກ 777 141 92 ເດີ້ ແລະ ເຮົາມາຮຽນ ຫຼືວ່າມາພົບກັນເດີ້ທຸກຄົນໃນຄລິບຕໍ່ໄປ.